ໄວລຸ້ນບໍ່ ຫຼືຜູ້ເຖົ້າເປັນຫຍັງ? ຜູ້ບ່າວແລ້ວ ເປັນລຸ້ນນັ້ນແຫຼະ. ເປັນຈັ່ງໃດ ຄື ປົກກະຕິແລ້ວ ອັນຄົນເຮັດໄຮ່ໃສ່ນາແລ້ວ. ໂອ້ ບັດຫຼານນັ້ນ ແຕ່ກີ້ນະ ເວົ້າຕາມມັນເຫດຜົນນະ ເຄີຍໄປລັກໄກ່ລາວມາກິນ. ໂອ້ ໝໍນີ້ນະ ອັນໝໍທີ່ວ່າຈັບໄປນັ້ນ. ໂອ້ ຈັບແລ້ວແມ່ນບໍ່? ຈັບແລ້ວເນາະ. ເອີ ໄດ້ຮຽບຮ້ອຍແລ້ວ. ໂອ້ ໂອ້ ຫຼາຍເທື່ອແລ້ວ ຈັບແລ້ວ ສັ່ນຊານັ້ນ. ໝໍນີ້ມັນລັກໄກ່ບໍ່? ໝໍຫຼານນີ້ລັກໄກ່ກິນຕະຫຼອດ. ໝໍລັກໄກ່ ນີ້ນະ ລັກໄກ່ລາວນີ້ແລ້ວ. ເອີ ລາວກໍໄປແຈ້ງ ພວກຂ້ອຍກໍເຮັດບົດບັນທຶກໄວ້. ເອົາ ມີຫຍັງມັນເຫັນມັນເອົາເບິດນີ້ ເຮືອນລາວໃນຖຽງນາໃກ້ໆນີ້ນະ. ບໍ່ໄດ້ເຫັນໄດ້ແຊມ ຜ້າພັນບໍ່ໄດ້ເຫັນນະ. ຄ້ອນຕີນີ້ ໂອ້ ໄມ້ ຄ້ອນຕີ ໄມ້ນີ້. ໂອ້ ໄມ້ເດ້ ໄມ້ ມາແລ້ວມື້ຄ່ຳນີ້ ພວກຂ້ອຍ ໄມ້ຕີ ເຮັດວຽກຢູ່ໃນຫ້ອງການລະ ແລ້ວລາວສະຫຼຸບກັນ ແລ້ວເຂົາໄປແຈ້ງວ່າໄປກັນ ລາວຢາກຮ້າຍແບບ ເຂົາກໍເລີຍຮ້າຍວ່າ ໂຢ ເຈົ້າມານັ້ນ ຂ້ອຍຊິເຂົ້າມາຫາພວກຂ້ອຍນັ້ນ ມັນຕ້ອງໄດ້ຜ່ານຫົວໜ້າໜ່ວຍກ່ອນ ວຽກງານໂຕນີ້ນະ ແລ້ວຈະເຂົ້າມາຫາປະທານກັນ. ຫຼານຂ້າ ໄມ້ຕີ ຜ້າຂາວກໍບໍ່ໄດ້ຖືໄປ ຍັງບໍ່ກ້າເຂົ້າໃກ້ເດີ້ ເພາະລໍເຈົ້າໜ້າທີ່ເພິ່ນມາຢູ່. ຫຼານຂ້າ ຫຼານໄມ້ຕີ ໄມ້ເປັນໄຟ. ລໍເຈົ້າໜ້າທີ່ເພິ່ນເຂົ້າມາຢູ່ ເຈົ້າໜ້າທີ່ເພິ່ນກຳລັງເຂົ້າມາ. ສາເຫດແມ່ນຫຼານຂ້າ ໃຊ້ໄມ້ຕີ. ຜູ້ນັ້ນຖືກຈັບແລ້ວ ເພິ່ນຈັບແລ້ວ ເພິ່ນຈັບແລ້ວ. ຄົນບ້ານໂພນ ຜູ້ຕີນະຈັບໄດ້ແລ້ວ ເພິ່ນຈັບແລ້ວ. ຜິດໃຈກັນ ອັນຫຼານລະລັກ ຫຼານມັກລັກໄກ່ລັກຫຍັງແບບ